ສະບາຍດີເດີທຸກຄົນ ສະບາຍດີຈາກດານັງນະທຸກຄົນ. ເຮົາເຊົ່າລົດແລ້ວ ເຮົາກິນເຂົ້າແລ້ວ ບັດນີ້ເຮົາຊິໄປຕັດຜົມກ່ອນທຸກຄົນ ເພາະວ່າກົບໄປເຮັດວຽກຢູ່ຫຼວງພະບາງປະມານ 4 ປີກ່ອນເນາະ ແລ້ວຮູ້ຈັກອ້າຍໜຶ່ງທີ່ຕັດຜົມປະຈຳເລີຍ ລາວຕັດໃຫ້ເນາະ ລາວເປັນຄົນຫວຽດ. ຕອນນີ້ລາວມາຢູ່ດານັງທຸກຄົນ ຈະໄປຫາລາວ. ນີ້ຂີ່ລົດໄປ 12 ກິໂລເນາະ 27 ນາທີ. ໄປຫາລາວກ່ອນ. ນີ້ລົດເຂົາກໍຊິຈອດແລ້ວ ໄປ 27 ນາທີ 11 ກິໂລທຸກຄົນ ແຕ່ວ່າ 27 ນາທີ. ຈຳຊາຖ້ານະ ຖ້າມັນແດດຮົ່ມ ບໍ່ຮູ້ຊິເຮັດຫຍັງ ໄປຕັດຜົມກ່ອນ ບີບແກະ ໄປ. ຈັກລາຄາເທົ່າໃດເນາະທຸກຄົນ ຕັດຜົມນີ້. ຄັນເຮົາຕັດຢູ່ຮ້ານທົ່ວໄປກໍໄດ້ຢູ່ເນາະ ແຕ່ວ່າໄປຫາລາວກ່ອນ ບໍ່ເຫັນລາວດົນເດ້. ຊ່ວງອັນເງິນກີບເຟີ້ເນາະທຸກຄົນ ຊ່ວງປະມານ ກໍໄປຢູ່ຫຼວງພະບາງປະມານ 2021 ເນາະທຸກຄົນ ທ້າຍປີ ຊ່ວງນັ້ນຍັງໂຄວິດຢູ່ ແລ້ວຫຼັງຈາກນັ້ນຫັ້ນເງິນເຟີ້ແຮງເນາະ ແລ້ວລາວກໍກັບມາຢູ່ຫວຽດ ຮ້ານປະຈຳເຮົາກໍບໍ່ໄດ້ຕັດເລີຍ. ມາເບິ່ງກັນວ່າມື້ນີ້ຕັດຜົມຢູ່ຫວຽດນາມຊິລາຄາເທົ່າໃດທຸກຄົນ. ລາວກໍເວົ້າພາສາລາວເກັ່ງເດ້ ລາວຢູ່ລາວຫຼາຍປີເນາະ ອ້າຍນະ ລາວກໍເວົ້າສຳນຽງຫຼວງພະບາງເລີຍທຸກຄົນ. ກົບໄປເຮັດວຽກຢູ່ຫັ້ນເນາະ ຫຼວງພະບາງ ເຮັດວຽກປະຈຳຕອນສະໄໝກ່ອນພຸ້ນແຫຼະ. ເຫັນຫຼາຍຄົນກໍວ່າກົບເປັນຄົນຫຼວງພະບາງ ບໍ່ແມ່ນເດີທຸກຄົນ. ເຮົາໄປທ່ຽວເນາະ ເຮົາກໍຮູ້ຈັກຄົນຢູ່ຫັ້ນຫຼາຍ ປະມານນີ້ທຸກຄົນ. ຂັບລົດຊິວໆເນາະ ໄປຕັດຜົມ. ອາກາດກໍແດດຮ້ອນຂະໜາດທຸກຄົນ. ເບິ່ງແມັບໄປໄດ້ນີ້ ປີບໆ ບີບແກໄປກ່ອນ. ອັນນີ້ເຮົາເຄີຍຍ່າງເນາະ ເຮົາເຄີຍຍ່າງໄປຫ້າງທຸກຄົນ ໄປມໍເນາະ ຕອນນັ້ນຍ່າງເສັ້ນນີ້ແຫຼະ ຈື່ຢູ່. ມື້ນີ້ຢູ່ຫວຽດກໍເປັນວັນເສົາເນາະທຸກຄົນ. ລ້ຽວຊ້າຍ ສັນຍານກ່ອນເດີ. ຂັບລົດຢູ່ຫວຽດຕ້ອງແບບຊູຊີເນາະທຸກຄົນເນາະ ຊູຊີຢ່າງດຽວ. ອັນນີ້ໜ້າຈະຂ້າມຂົວໄປ. ເລື່ອງຂັບລົດເຮົາກະບໍ່ນ້ອຍໜ້າໃຜນະຫວາເນາະ. ໄປຊື່ເນາະ. ອັນນີ້ວົງວຽນໃຫຍ່ທຸກຄົນ ເພິ່ນເຂົາບີບແກປີບໆ. ເອົາເບິ່ງແວ່ນຫຼັງເດີທຸກຄົນເນາະ. ມັກຫວຽດ ບີບແກໄດ້ສະບາຍເດ້. ເຮົາຈະຂ້າມດັກມັນບີດເນາະທຸກຄົນ. ບັນຍາກາດດີ. ບໍ່ຮູ້ວ່າຢູ່ຫວຽດເຂົາຕັ້ງດ່ານຢູ່ບໍ່ເນາະ. ດ່ານກໍບໍ່ເປັນຫຍັງ ເຮົາມີໃບຂັບຂີ່ເດີທຸກຄົນ. ໂອ້ຍ ບີບແກແລ້ວ. ໂອ້ ອາກາດຮ້ອນເນາະທຸກຄົນ ດຳແນ່ນອນ. ມື້ນີ້ແນວໃດກໍດຳ. Dragon Beach ໄກຢູ່ເດ້ທຸກຄົນ. ບໍ່ໄກນະ ຂີ່ຂ້າມຂົວ Dragon Beach ມາເນາະ ແລ້ວໄປອີກ 19 ນາທີພຸ້ນ ເພື່ອໄປຕັດຜົມເນາະ. ເຮົາກໍຊິໄປຖາມລາວເລີຍ ເປັນຫຍັງລາວຈຶ່ງອັນມາຢູ່ຫວຽດ ເພາະວ່າຄ່າເງິນແຕ່ກ່ອນນີ້ ລາວຫວຽດນີ້ຈະທົບເຄິ່ງເລີຍທຸກຄົນ. ສົມມຸດວ່າແສນກີບຈະໄດ້ 200,000 ດົງ ແຕ່ກ່ອນເນາະ ແບບທົບເຄິ່ງເລີຍ. ດຽວນີ້ມັນສ່ຳໄຂ່ເປັດໄຂ່ໄກ່ ໃກ້ຄຽງກັນເລີຍ 50 ພັນກໍສ່ຳກັບ 40 ປາຍ ແບບມັນໃກ້ຄຽງກັນເລີຍເນາະ. ແຕ່ລາວກໍໜ້າຈະຢູ່ຍາກຫັ້ນແຫຼະ ກັບມາຫວຽດດີກ່ອນຫັ້ນນະ. ຄືຊິບິນແບບໝວກກັນນັອກ. ໂອ້ ຂະໜາດເດີນທາງມາກໍຍັງໄກເນາະທຸກຄົນ. ຂະໜາດ ຄັນຄລິບມັນດົນ ກົບກະຊິແຍກເປັນສອງສາມ EP ເນາະ. ບ້ານເມືອງເຂົາເຈົ້າຈະເລີນດີເດີ້ ເອົາລົດຈັກຫຼາຍເນາະ ຂະໜາດວັນເສົາເດ້ນີ້ ມື້ເຂົ້າການແຮງຫັ້ນນະ. ແຕ່ວ່າຂີ່ລົດ ອັນນີ້ສະໄຕແບບອິນໂດເລີຍເນາະ ຂີ່ໄປເລື້ອຍໆ ແບບມັນຈະໄຫຼໄປແບບໂຟລໄປເລີຍເນາະທຸກຄົນ ມັນຈະໄຫຼໄປ ອຸບັດຕິເຫດກະບໍ່ຄ່ອຍມີເນາະ ໜ້າຈະມີຢູ່ດອກ ແຕ່ມັນກະໄຫຼໄປເລື້ອຍໆນະ. ຄືຢູ່ອິນໂດນີ້ກະບໍ່ເຫັນຕຳຫຼວດຕັ້ງດ່ານເລີຍ ກະຂີ່ໄປເລື້ອຍໆ ໄຫຼໆໆໆໄປ. ເຮົາເປັນຫົວແຖວເນາະ ເຮົາໄປຂ້າງໜ້າຕະຫຼອດເລີຍ. ເຕັມປະ ໜ້າເຕັມລະ. ເບິ່ງຕຶກເຈົ້າ. ຖືວ່າຖ່າຍບ້ານເມືອງໃຫ້ເບິ່ງເລີຍເນາະທຸກຄົນເນາະ. ເຊື່ອວ່າຫຼາຍຄົນກະເຄີຍມາ ບາງຄົນກະບໍ່ເຄີຍມາເນາະ. ອໍ ລົດຕິດເດ້ ຂະໜາດຝັ່ງນັ້ນເນາະ. ຕອນນີ້ກະ 2 ໂມງຍັງເນາະທຸກຄົນ. ໂຊກດີພໍດີຂຽວ. ແວ່ນກະອັນນັ້ນເນາະ ກະຫັກລົງບໍ່ໄດ້ທຸກຄົນ. ວັນນີ້ລ້ຽວຊ້າຍເລີຍ. ຜູ້ໃດຂັບລົດບໍ່ເກັ່ງນີ້ ຂີ່ຢູ່ຫວຽດຍາກເດ້ທຸກຄົນ ລົດຈັກເນາະ. ແຕ່ຄົນລາວຄົນໄທເຮົານີ້ກະສະບາຍຢູ່ດອກ ເພາະເຮົາຂີ່ອັນລົດຈັກຕະຫຼອດນະ. ລົດຈັກກະຄືມໍໄຊເນາະທຸກຄົນ ເຮົາໃຊ້ຕະຫຼອດ. ແຕ່ຄັນຄົນລາວຢູ່ຕ່າງປະເທດຊີ້ ຢູ່ເມກາ ຢູ່ຫຍັງຊີ້ ກະຈະຍາກ ຂີ່ໄປກະຕ້ອງລະວັງຫັ້ນແຫຼະ. ໂອ້ ພໍດີຂຽວອີກລະ. ເຫຼືອ 15 ນາທີເນາະ. ແກັບນີ້ເຕັມບ້ານເຕັມເມືອງເລີຍເນາະ ແກັບ. ເກືອບຂຽວອີກແລ້ວເດ້ນີ້. ໂອ້ ງາມທຸກຄົນ ເຫັນພູເຂົາອີກ. ອັນນີ້ເປັນຂົວເນາະ ແບັດກ້ອງກະຊິເບິດທຸກຄົນ. ໂອ້ ງາມເດ ແລ້ວຢູ່ໄກໄດ໋ນີ້. ແບັດກ້ອງກະເບິດທຸກຄົນ ສາກພ້ອມ ຖ່າຍພ້ອມ. ໜ້າຈະແມ່ນຮ້ານທາງຫຼັງ ທາງຫຼັງຢູ່ບໍ່ຈັກ ຕັດຜົມ Barber Shop ຈັກລາຄາເທົ່າໃດນະ. ບໍ່ແມ່ນ ຮ້ານນີ້ໜ້າຈະເປັນຂອງຄົນອື່ນ ແຕ່ວ່າລາວມາຕັດ. ແຕ່ວ່າທາງໜ້າໄປແລ້ວ ຮ້ານສີດຳນະ ຮ້ານສີດຳນະ ຮ້ານສີດຳ. ດຽວຮ້ານສີດຳ ລາວເວົ້າຫຼວງພະບາງເລີຍເດ້ ນີ້ບໍ່ວະ? ແມ່ນຮ້ານນີ້ບໍ່ອ້າຍ? ຢູ່ທາງໜ້ານ້ອງເດ້ ຢູ່ທາງໜ້າ ບໍ່ແມ່ນຢູ່ທາງຫຼັງ. ອໍ ໂອ້ ສິນເຈົ້າ ສິນເຈົ້າ. ປາຕິໂທ ສິນເຈົ້າ ແອງ ແອງ ມາເຈີຢູ່ນີ້ YouTube YouTube YouTube. ໂອ້ ວ່າຢູ່ ເຈີລາວ ເຈີລາວ. ໂອ້ ອ້າຍມາຢູ່ຫວຽດຈັກປີລະ? ຮະ? ມາຢູ່ຫວຽດຈັກປີລະ? ມາໄດ້ 3-4 ປີແລ້ວ. 3-4 ປີເນາະ ບໍ່ເຫັນດົນເວີຍ. ໂອ້ຍ ເອົາເຂົ້າມາຕັດກ່ອນທຸກຄົນ. ຢູ່ກັບເມຍບໍ່? ແມ່ນ ອັນນີ້ອັນ ຮ້ານໃຜ? ໂອ້ ຮ້ານອ້າຍບໍ່ນີ້? ແມ່ນ. ໂອ້ ຖ່າຍໃຫ້ພວກນ້ອງຮັກຢູ່ຫຼວງພະບາງເບິ່ງນີ້ ນຳມາຕັດຮອດຢູ່ຫວຽດເດ້ນີ້. ຢູ່ລາວກໍຕັດເນາະ. ຢູ່ລາວກໍຕັດ. ໂອ້ຍ ຄືຖອດຫຼາຍໆ. ໂອ້ ອ້າຍເພິ່ນກໍເຮັດຢູທູບເດ້. ແຕ່ວ່າເຮົາມາເຮັດຢູທູບແລ້ວນີ້ ອອກວຽກແລ້ວເດ້. ອ້າຍກໍເຫັນຢູ່ບ່ອນນະ. ຮະ? ເຫັນຢູ່ເຟສບຸກ. ເອີ ເຟສບຸກມີແຕ່ໄປທ່ຽວເດ້. ໄປທ່ຽວ. ຫົວເທົ່າໃດ? ຫົວໄດ້ 60 ພັນ. 60 ຂອງເຮົາເອົາຂ້າງໆອອກເດ້. ເອົາຈ້ຳເດ້. ເອົາຈ້ຳ. ຄິດວ່າບໍ່ແມ່ນອ້າຍຊັ້ນດອກ ເບິ່ງມາໄກ ຄືວ່າກິນແຊບແທ້. ມັນບ່າວ ເຮົາເອົາເຟສລາວໄວ້ເດ້ ເປັນໝູ່ກັນຢູ່ເຟສບຸກ. ໂອ້ຍ ສະບາຍດີ. ສະບາຍດີ. ເອີຍ ມັນບ່າວ ມັນບ່າວໄດ້. ໂອ້ ສະບາຍດີຢູ່ບໍ່ອ້າຍ? ໂດຍ ສະບາຍດີ. ເມຍຢູ່ລາວເດລະ ປະລະບໍ່? ບໍ່ມີເມຍ. ບໍ່? ແມ່ນ. ເມຍຢູ່ຫຼວງພະບາງນະ. ເວົ້າກວນລະເດ້. ເຈົ້າໆ ເອີຍ ອາດຈະຕອບຄືວ່າມັນ ເອົາມາທ່ຽວຈັກໜ້ອຍ ຊິໄປອັນນັ້ນ ຮອຍອັນ. ໄປຮອຍອັນ. ໂດຍ. ຕອນແລງນະ. ແມ່ນ ຕອນສວຍ ເຮົາຊິຂີ່ຂຶ້ນໄປພູເບິ່ງ. ໄກເດ້ນີ້ ມານີ້ 30 ປາຍນາທີ. ອ້າຍກໍຢາກໄປ. ນີ້ນຳມາຕັດຮອດຫວຽດ. ໂອ້ຍໂທ້ ສົ່ງລົງກຸ່ມເລີຍ ພວກນ້ອງຮັກຫຼາຍຄົນເດ້ ຢູ່ຫຼວງພະບາງ. ອ້າຍເຫັນນ້ອງຖ່າຍວິດີໂອນຳຫຼາຍຄົນ. ບໍ່? ຫຼາຍຄົນແມ່ນ. ຫຼາຍຄົນ ແບບແຕ່ກີ້ຕັດຜົມນຳອ້າຍກໍໄປຫຼິ້ນໄປລໍນຳກັນ. ອ້າຍໄປຢູ່ອັນລາວຈັກປີລະ? ຢູ່ໄດ້ 7 ປີ 8 ປີ. ໂອ້ 7-8 ປີ ຢູ່ຄົນດຽວນີ້ເນາະ? ແມ່ນ. ອ້າຍລາວຢູ່ຄົນດຽວທຸກຄົນ. ເອີຍ ຄິດຮອດລາວ. ຄິດຮອດຫຍັງ? ຄິດຮອດຜູ້ສາວ ຫຼືອາຫານ? ຄິດຮອດແຕ່ ເບຍ. ຄິດຮອດເບຍບໍ່? ກິນລາວແຊບຫຼາຍ. ກິນເບຍລາວແຊບຫຼາຍແມ່ນບໍ່? ຖ້າໄປເບິ່ງໄດ້ຢູທູບນີ້ ເຮົາເຮັດຢູທູບເດ້. ໄດ້. ຊ່ອງໃໝ່ໃດ໋ ບໍ່ແມ່ນຊ່ອງເພງໃດ໋. ອັນຕະຫຼົກນັ້ນ. ແມ່ນ ເອົາເຮັດຫຍັງກໍໄປ. ອໍ ຕຸ້ຍແທ້ອ້າຍນ້ອຍ. ຕຸ້ຍແທ້. ກິນແຊບ ກິນແຊບເພິ່ນວ່າ. ແຊບຫຼາຍ ໆ. ກິນແຊບ. ຮະ ຕັດເລີຍອ້າຍ. ຫົວ 60 ເນາະ. ແມ່ນ. ສ່ຳຢູ່ລາວ ຢູ່ລາວເຂົາກໍຕັດ 50 ດຽວນີ້. ໄອ້ເງິນລາວຕົກຫຼາຍ. ບໍ່? ຕົກຫຼາຍກັນໂຄວິດນີ້. ຫຼາຍກໍອ້າຍເຮັດ. ອ້າຍມາປີໃດບໍ່? 22 ບໍ່? ມາ ແມ່ນບໍ່? ແມ່ນກັບຫວຽດນີ້. ກັບຫວຽດ 21 22. 22 ເນາະ. 22. ຕອນນັ້ນເລີກການມັກໄປຕັດກັບລາວເດ້ ໃກ້ໆແຖວຫ້ອງການ ຫ້ອງການເກົ່າ. ອ້າຍຄືນອນຫຼາຍໆ ໄປຊອກ ບໍ່? ທີ່ນີ້ມັນ ແທ້ມື້ນັ້ນຫັ້ນຂີ່ໄປແລ້ວ ເອົ້າ ຮ້ານຄືວ່າປິດແລ້ວ ຮ້ານອ້າຍຫັ້ນ. ຄົນອື່ນເຊົ່າເຂົາຂາຍເຄື່ອງບໍ່ແຖວນີ້? ແມ່ນ. ແພງບໍ່ຄ່າເຊົ່ານີ້ອ້າຍ? ຄ່າເຊົ່າອັນນີ້ຖືກ ອັນນີ້ມີແຕ່ຖືກແຕ່ 8 ລ້ານ. 8 ລ້ານຕໍ່ປີ? ຕໍ່ປີ. ຕໍ່ເດືອນບໍ່? ຕໍ່ເດືອນ. ໂອ້ 8 ລ້ານຕໍ່ເດືອນ. ຢູ່ຫວຽດມັນ 8 ລ້ານຕໍ່ເດືອນລະ ທຳມະດາ ມັນບໍ່ແພງຫຼາຍ. ໂອ້ ມັນລາຄາທຳມະດາເນາະ. ແມ່ນ ທຳມະດາ. ນ້ອງມີເມຍແລ້ວບໍ່? ໂອ້ ຍັງ ໄປຊອກເມຍຫວຽດຢູ່ນີ້. ມີເມຍ. ເຮົາຊິໃຫ້ອ້າຍໄປຊອກໃຫ້. ໂອ້ໂຫ ນ້ອງເອົາບໍ່? ຮະ? ນ້ອງເອົາອະ ອ້າຍມີເດ້ ມີສອງສາມຄົນ. ໂອ້ ມີສອງສາມຄົນພຸ້ນວ່າ. ຕັ້ງໃຈຂີ່ລົດມາ 30 ນາທີເນາະທຸກຄົນ ເພື່ອມາຫາອ້າຍລາວ. ໂອ້ ດີໃຈໄດ້ລົມລາວ ໄດ້ລົມພາສາລາວ. ໂອ້ຍ ຜົມຂາວ. ແມ່ນ ຜົມຂາວ ຄິດຫຼາຍເດ້ ຄິດຫຼາຍວ່າປານໃດຊິໄດ້ເມຍເນາະ. ໂອ້ຍ ຄືຕອນນີ້ຜູ້ສາວແຮ່ງຮັກແຮ່ງມັກຫຼາຍ. ໂອ້ ເອົາເມຍໄດ້ແລ້ວ ເອົາເມຍໄດ້ແລ້ວເພິ່ນວ່າ. ໃຈເຢັນ ໃຈເຢັນ ເອົາເມຍແລ້ວໄປທ່ຽວແບບນີ້ບໍ່ໄດ້ເດ້. ເອີ ແມ່ນໆ. ແມ່ນ. ເອົາເມຍແລ້ວເຮົາເຮັດຫຍັງກໍບໍ່ໄດ້. ແມ່ນອ້າຍ ເອົາເມຍແລ້ວກໍເຮັດໄດ້ ແຕ່ມັນຈຳກັດເດ້. ໄດ້ຕັດດີຢູ່ບໍ່ອ້າຍ? ຕັດດີ ເກັບເຕັມ ໄອ້ຊື້ອັນນີ້ຊື້ເດີນອອກຫຼາຍ. ຫຶ? ເກັບກາຕູນ. ໂອ້ ໂມເດວ ເພິ່ນເກັບໂມເດວເພິ່ນວ່າ. ຫົວກໍເລີ່ມເຖີກເນາະທຸກຄົນ ກັດຍ້ອມສີ ຍ້ອມຜົມຫຼາຍເດ້. ແລ້ວຍ້ອມຜົມ. ແມ່ນ ຜົມບາງເບິດເລີຍ. ຜົມບາງເບິດ. ແຕ່ວ່າຫຼໍ່ຫຼາຍ. ສັກລາຍເດ້ ສັກລາຍແບບອ້າຍເດ້. ສັກຢູ່ບົນຄໍ ຢູ່ໜ້າເລີຍ. ໂອ້ ຢູ່ໜ້າ ຢູ່ໜ້າສັກບໍ່ໄດ້ເທື່ອ. ເອົາຈ້ຳໆເລີຍເດີ. ໂດຍ ແຕ່ອ້າຍເຫັນນ້ອງຖ່າຍວິດີໂອຢູ່ບ່ອນໃດ ມັນບ່ອນນ້ຳ ບ່ອນທະເລ ມັນຍັງ ມັນຕົກນ້ຳປຽກໝົດເລີຍ. ອັນໂດນນະ ແບບໄປນຳແຂກຄົນຝຣັ່ງນີ້ບັກຫຼາຍຄົນ. ອໍ ແມ່ນໄປທ່ຽວ. ໄປທ່ຽວ. ແມ່ນໄປທ່ຽວຫຼາຍ. ຖ່າຍວິດີໂອອ້າຍເບິ່ງແຮງງາມຫຼາຍ. ແລ້ວໄປຈັກບ່ອນແລ້ວ? ໄປຫຼາຍບ່ອນລະ ໄປ 20 ປາຍປະເທດເລີຍ. ແຕ່ວ່າກັບມາຫວຽດ ຄິດຮອດຫວຽດ. ໂດຍ ຄິດຮອດເຝີ ຄິດຮອດອາຫານ. ໂອ້ ບໍ່ໄດ້ມາຫຼິ້ນນຳເຮົາ. ໄອ້ຕຸນແດງໄປບໍ່ໄດ້ ໄປກິນເບຍ ເນາະ. ນັດກັນຕິ ພາໄປຊອກຜູ້ສາວນີ້. ຜູ້ສາວດຽວນີ້ນັກສຶກສາເຂົາກັບບ້ານໝົດ. ບໍ່ ໂອ້ ເຂົາພັກຫວາ? ແມ່ນ ເຂົາພັກ ເຂົາພັກ 2 ເດືອນ. ເຂົາພັກ 2 ເດືອນ. ມັນມີໂຮງຮຽນຢູ່ນີ້ເນາະ ດານັງເດ້. ໂອ້ ຢູ່ທາງຫຼັງນີ້ມີໂຮງຮຽນໃຫຍ່. ເພາະຄືວ່າເຫັນລົດໄຟຢູ່ທາງຫຼັງ. ລົດໄຟຍັງກໍມີ. ຄືວ່າຮ້ານອ້າຍໂຕນັ້ນ ສີດຳໂຕນັ້ນ. ພໍຂີ່ມາຮອດປຶບ ແຜນທີ່ມັນບອກຢຸດ ຢຸດເລີຍເດ້. ສະແກນຈ່າຍເງິນລາວໄດ້ບໍ່ນີ້? ຄັກໆເດ້. ສະແກນໄດ້ເນາະ ເພິ່ນວ່າ. ດຽວນີ້ນ້ອງບໍ່ເປີດ ບໍ່ເຮັດເພງໃໝ່ຫວາ? ໂອ້ ເຮັດເພງ ເຮັດແລ້ວເດ້. ເຮັດແລ້ວ ແລ້ວ ອັນ ສົມຄິດຢູທູບອ້າຍກໍເບິ່ງ. ວ່າ ອັນມີຫຍັງເກາະ ມີຜູ້ນ້ອຍໆ ມັນກຸດໆ ສູງໆ ດຳໆ ມັນນະ. ນ້ອຍໆ ກຸດໆ ຜົມດຳ ອັນນັ້ນ ຖ່າຍວິດີໂອນຳນ້ອງ. ແມ່ນໆ ອັນນັ້ນເປັນພະເອກ MV ເດ້. ເພງລະດູຝົນ. ຕະກີ້ລາວເຮັດຊົງຜົມຢູ່ໃຫ້ລາວ. ແມ່ນ ໂອ້ ຖືວ່າໄວລຸ້ນຫຼວງພະບາງໄປຕັດກັບລາວເລີຍທຸກຄົນ. ແມ່ນ ຕັດນຳລາວ ຕັດນຳລາວໝົດ. ແມ່ນ ໄປນຳນ້ອງໝົດລະ ໝົດທຸກຄົນ. ແມ່ນ ແກ້ງພວກນີ້ແຫຼະ ເຮົາສົ່ງເຂົ້າກຸ່ມນີ້ ເຂົາໄປຕັດກັບອ້າຍເບິດແຫຼະ ທຸກຄົນເລີຍ. ແຮງຄັກ ຄິດຮອດລາວ ໂອ້ຍ ຄິດຮອດຫຼວງພະບາງ. ຄິດຮອດຫຍັງ? ຄິດຮອດອາຫານບໍ? ຄິດຮອດໝົດ ອາຫານກໍຄັກ. ອ້າຍມັກອີ່ຫຍັງ? ຜູ້ສາວກໍງາມ. ໂອ້ ຜູ້ສາວກໍງາມ ຫຼືວ່າຜູ້ສາວກໍງາມ. ອ້າຍມັກກິນຫຍັງ? ຫຼວງພະບາງ. ອ້າຍ ຕະກີ້ອ້າຍກິນຕຳບັກຫຸ່ງກັບອັນຕຳທະເລນີ້ນະ. ໂອ້ ເພິ່ນຢູ່ ຕຳບັກຫຸ່ງກິນນຳອັນ ອີ່ຫຍັງກໍ ອັນເຂົາເອີ້ນວ່າ ອັນລືມນະ. ຂະໜົມ. ເອີ ຂະໜົມ ຂະໜົມມັນຈືນນະ. ມັນແຮງແຊບຫຼາຍ. ແມ່ນ ຫຼວງພະບາງເຂົາກິນ ກິນທຸກມື້ເລີຍ ບໍ່ໄດ້ກໍກິນຕຳບັກຫຸ່ງ. ແລ້ວອ້າຍຢູ່ຄົນດຽວເນາະ ຢູ່ຫັ້ນເນາະ? ແມ່ນ ຢູ່ຄົນດຽວ. ເມຍເດ້ ຄອບແລ້ວຕິ? ອ້າຍກໍຄືນ້ອງນີ້ແຫຼະ. ອ້າຍກໍຄືນ້ອງ. ບໍ່ມີເທື່ອ. ເອີຍ ເຫັນນ້ອງມີແລ້ວຕິ? ບໍ່ ບໍ່ ບໍ່. ເຫັນແຕ່ລູກນ້ອຍຖ່າຍວິດີໂອນຳນະ. ໂອ້ ລູກນ້ອຍ ອັນນັ້ນບໍ່ແມ່ນ ອັນນັ້ນລູກອັນອ້າຍຮັກເດ້. ເຮົາເອົາຫຼານເອົາພໍລະ. ອໍ ບໍ່ເອົາລູກ. ຊົງໃໝ່ເດ້ນີ້ ເພາະຝຣັ່ງເຂົາມັກເດ້ ເຮົາກໍເລີຍຕັດເລີຍຊົງ. ໂອ້ ຂອບໃຈ. ເອີຍ ຕອນແລງກິນເບຍນຳ. ໂອ້ ຕອນແລງໄປອັນນັ້ນ ບໍ່ໄດ້ຢູ່ນີ້ ມື້ ອີກສອງມື້ກັບມາ. ອີກສອງມື້. ໂດຍ. ມື້ອື່ນມື້ຮືກໍໄດ້ອະ. ໄດ້ ໄດ້. ມື້ຮື ມື້ຮື. ເອີ ເບິ່ງມື້ໄດ້ວ່າງແລ້ວກໍໄປຢູ່ທາງໃດກໍໄດ້ ແລ້ວກໍບອກອ້າຍ ແລ້ວອ້າຍຊວນຄັດ ອ້າຍໄປລົດໃຫຍ່ນະ. ໂອເຄ. ໄປມາຫາ. ໂອເຄ. ສອງຄົນກໍໄປຫຼິ້ນ ຖ່າຍວິດີໂອນຳກັນ ເນາະ. ແລ້ວພາເຮົາໄປເປີດໂລກນຳແມ້. ພານ້ອງໄປນຳ ໄປຊອກຜູ້ສາວ. ອ້າຍກໍເອົາຜູ້ສາວ ເອົາໝູ່ຜູ້ສາວອ້າຍຫັ້ນມາຕິດຕໍ່ໃຫ້ນ້ອງຊັ້ນຕົວະ. ແຕ່ກີ້ມີຫຼາຍ. ບໍ່? ແຕ່ວ່າກູກັບບ້ານ. ໂອ້ຍ ມີແຕ່ເອົານັກສຶກສາບໍ? ມີຜູ້ສາວມັນ ແຕ່ວ່າມັນມີອັນນີ້ໃຫຍ່ໆກໍໄດ້. ແຂນໃຫຍ່. ຜູ້ສາວມັນແຂນໃຫຍ່ ເອົາຂາ ເອົາຫຸ່ນພໍດີຊະ. ຜູ້ສາວມັນມັກແຕ່ຜູ້ຊາຍນະ. ອ້າວ ກໍຜູ້ສາວມັກຜູ້ຊາຍ. ໂອ້ ໂອ້ ກະເທີຍຕິ? ໂອ້ ບໍ່ເອົາກະເທີຍ. ມີຫຼາຍ ມີຜູ້ໜຶ່ງດັງເດ້ ລາວໄປຊີເກມໄທ. ໂອ້ ໄປຊີເກມ. ໄປຊີເກມ ມາແຕ່ລະໝາຍ ຄົນດັງໆ ຫຼາຍ. ໄປບ່ອນນີ້ບ່ອນນັ້ນ. ມີຢູທູບເບີກໍມານີ້ ອັນ ນັກຮ້ອງຢູ່ບ່ອນບານານັງນີ້ກໍມາຫາ. ໂອ້ ມື້ວານນີ້ວ່າຊິໄປຜັບແລ້ວ ຊິໄປເທັກແຫຼະ ແຕ່ຄົນດຽວບໍ່ໄປຊະ. ແມ່ນຄົນ ໂອ້ຍ ເວລາເອົາຜູ້ສາວໄປນຳ. ຈັ່ງໃດເພິ່ນວ່າຜູ້ສາວ ຜູ້ສາວ. ເອີຍ ຄືແບບຄືນ້ອງນີ້ຫຼໍ່ຫຼາຍແນວນີ້ ມັນເລືອກຫຼາຍ. ໂອ້ ເລືອກຫຼາຍຫຍັງ ບໍ່ໄດ້ເລືອກ ບໍ່ມີໃຫ້ເລືອກ. ຫຼໍ່ຫຼາຍ ແຕ່ວ່າຄຸນແບບມັນຄືແບບມັນຫົວໜ້າໃຫຍ່ຄືຫຍັງນະ. ເຮົາມັກຜູ້ສາວຫວຽດເດ້ ຂາວ ມາທ່ຽວຫວຽດຍ້ອນຜູ້ສາວຫວຽດງາມເດ້. ຜູ້ນີ້ກໍໄດ້ອະ. ເມຍອ້າຍຕິ? ບໍ່ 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 ເປັນຜູ້ສາວເຮັດວຽກນຳ. ໂອ້ ເຮັດວຽກນຳກັນ. ເອົາຄົນໃໝ່ຊະ. ນ້ອງມັກຄົນແນວໃດ? ເອົາຄົນທີ່ມັກເຮົາພໍລະ. ໂອ້ ຢອກຕິ. ໂອ້ ຄືສ່ຳນ້ອງນີ້ລະ ມັກແຕ່ຜູ້ອັນສູງໆ ງາມຫຼາຍນະ ຂາວໆ ໄດ້ແຫຼະ. ເອົາໂຕນ້ອຍໆຊະ ຜູ້ສາວຫວຽດງາມເດ້. ສາວຫວຽດງາມ ແຕ່ວ່າມັນຊອກເຮັດຍາກ. ບໍ່? ຍາກ. ດຽວນີ້ຜູ້ສາວຫວຽດ ອັນ ອາດຈະບໍ່ຮູ້ຢູ່ໃສລະ ແຕ່ວ່າຜູ້ສາວຫວຽດຢູ່ນີ້ລະມັນ ເຂົາເຫັນແຕ່ອິນເຕີເນັດແມ່ນຫຍັງເດ້ ເຂົາເຫັນຕິກຕັອກ ເຟສບຸກ ຢູທູບ ແລ້ວເຂົາເຫັນແລ້ວລະ ເຂົາເວົ້າລະແບບ ເຂົາກໍລົມກັນ ບາງທີເຂົາບໍ່ມັກແລ້ວເຂົາກໍອອກ. ເຂົາບໍ່ຄືແຕ່ກີ້ ຄືແບບມັນຮັກ ແບບມັນຮັກດີໆ. ໂອ້ ຕອນບໍ່ມີໂຊຊຽວ ຕອນບໍ່ມີອິນເຕີເນັດເນາະ. ອ້າຍກໍເປັນນີ້ ອ້າຍກໍເປັນຜູ້ໜຶ່ງນີ້ ເຊົາໄດ້ 3 ເດືອນແລ້ວ. ບໍ່ ເຊົາຜູ້ໜຶ່ງ? ແມ່ນ ເຊົາຜູ້ໜຶ່ງ ມັນອົກຫັກ. ອົກຫັກ ອົກຫັກຕ້ອງໄປຟັງເພງເຮົາ ລະດູຝົນເດ້ ເພງ. ດຽວນີ້ຢູ່ຫວຽດມັນຍາກ ອັນ ຟັງເປັນລະເຮົາມັນຈ່າຍເງິນໃຫ້ເຂົາ. ໂອ້ ເຂົາມາເກັບເງິນ. ໂອ້ ຢູທູບອັນໃດເກັບເງິນອີ່ຫຍັງ? ມັນເກັບເງິນລະ ເປີດເພງແລ້ວເຂົາເກັບເງິນ. ໂອ້ ລິຂະສິດ. ແມ່ນ. ເອົາ ອ້າຍກໍຟັງເພງລາວເອົາແຫຼະ ຟັງເພງເຮົານີ້ ຍາກ. ໂອ້ ຟັງເພງເຮົາບໍ່ເປັນຫຍັງ ບໍ່ມີລິຂະສິດ. ແມ່ນ ຟັງເປັນນ້ອງແລ້ວນ້ອງບອກແລ້ວນ້ອງລິຂະສິດແລ້ວນະ. ແມ່ນ ບໍ່ ແຕ່ວ່ານ້ອງທີ່ສອງສາມເພງມັນຟັງເບິດມື້ນີ້. ວ່າ ອ່ະ ເປີດຟັງເພງໄທກັນ. ໂອ້ ຟັງເພງໄທ. ເທ່ຂຶ້ນມາເລີຍຕອນນີ້ ໂອ້ ຜົມຂາວ. ໂອ້ ດຽວນີ້ເບິ່ງນ້ອງມັນແຮງ ຄົນແຂງແຮງໃຫຍ່ໆ ເລີຍນະ. ໂອ້ ດຽວນີ້ຕຸ້ຍຂຶ້ນເຮົານະ ຕຸ້ຍ ກິນແຊບເດ້ ກິນຫຼາຍ. ແຕ່ວ່າ good boy. Good boy ໂອ້ ເບິ່ງແຮງຄັກ. ອັນນີ້ຜູ້ບ່າວມັນກໍມັກເບິ່ງ. ໂອ້ ບໍ່ເອົາ ເອົາຜູ້ສາວຊະພໍແລ້ວ. ໄປອາບນ້ຳທະເລໃນມື້ວານນີ້ ມີເກສອງສາມຄົນເຂົາມາເບິ່ງ ເຂົາກໍມາໃກ້ໆຢູ່ ເຮົາກໍໜີໄປ ເຮົາຢ້ານເດ້. ນ້ອງໄປແຕ່ຕອນເຊົ້າແມ່ 6 ໂມງ. 6 ໂມງເຊົ້າ? ໄປ 6 ໂມງເຊົ້າ ຢູ່ບ່ອນໄປທະເລນີ້ກໍໄດ້ນີ້ ທະເລມີແຕ່ທັນມາໝໍນີ້. ໂອ້ ໄປອາບນ້ຳແຮງຄັກ ຄົນມັນຫຼາຍ ຈະໄປອາບ ມັນສະອາດນະ. ເອີ ເນາະ ຕອນແລງເຂົາອາບນ້ຳຫຼາຍ. ໄປແຕ່ຕອນຄ່ຳເນາະ ອາບຕອນແລງ. ໄປຕອນເຊົ້າ. ຕອນເຊົ້າ ຕອນເຊົ້າ ລອງແມ່ນນະ ຕອນເຊົ້າ ແຕ່ວ່າມັນຖ່າຍເໝືອນວິດີໂອນະ. ມັນຍາກຫຼາຍ ເນາະ. ເອົ້າ ໄປຕອນເຊົ້າ ໄປຖ່າຍຫຼາຍ. ໄປຕອນເຊົ້າເພິ່ນບອກ. ໂອ້ ຕອນເຊົ້າບໍ່ຕື່ນ ໄດ້ກິນເບຍເມົາທຸກມື້. ເອີ ມື້ອື່ນອ້າຍໂທຫານ້ອງໄປກິນເບຍ. ມື້ຮື ມື້ຮື ຕອນເຊົ້ານະ. ມື້ຮືຊະ ມື້ຮື. ມື້ຮື. ໂດຍ ມື້ຮື. ກິນກ່ອນນ້ຳມັນແລ້ວໄປເດີ ຄິດຮອດ. ໂອ້ ເນາະ ເຮົາຕ້ອງໂໝດຫາຍບ່າ ໂໝດຫາຍບ່າເນາະ. ໂຍ ໂໝດຫາຍບ່າໂຢ ໂໝດຫາຍບ່າໂຢ. ໂຢນີ້ແມ່ນຫຍັງ ຍົກບໍ່? ເບິດ. ແມ່ນແຫຼະ ເບິດ. ເບິດເນາະ. ໜຶ່ງ ສອງ ສາມ ເບິດເນາະ ຄັນແປລາວເນາະ. ແມ່ນ. ໜຶ່ງ ສອງ ສາມ ເບິດ. ນ້ອງກໍເບິດບໍ່? ໂອ້ ເບິດຕະຫຼອດເລີຍ ເບິດຈອກ. ຢ້ານນອນບໍ່ໝົດ. ໂອ້ ມື້ຄືນນີ້ເຫັນພວກກະເທີຍເນາະ ຂີ່ລົດຈັກເລາະຢູ່ແຖວຫາດຫຼາຍເລີຍ. ກະເທີຍຫວຽດອະ. ເອີ ກໍປາ cover ເຂົາໄປ cover. ໂອ້ ມີກະເທີຍຫວຽດອີກ ໂອ້ຍ ຕາຍ. ອີ່ຫຼີໄດ໋ນີ້ ອີ່ຫຼີໄດ໋ນີ້. ນີ້ ຢູ່ເຟສບຸກອ້າຍກໍມີ ກະເທີຍຫວຽດ. ກະເທີຍລາວ. ກະເທີຍລາວ. ແຕ່ວ່າລາວໃຈດີ. ໂອ້ ໂອ້ ແມ່ນ. ແມັດ 80 ປາຍ. ໂອ້ ແມັດ 80. ລາວໄປແມ່ນໄຕ້ບັນນີ້. ບໍ່ແມ່ນລາວໄປຕັດຜົມນຳອ້າຍບໍ? ແມ່ນ ມັນຕັດຜົມມາ ໄປຊີເກມ. ໂອ້ ຊີເກມໄທ. ແຕ່ກ່ອນນີ້ ຮ້ານລາວດັງເດ້ທຸກຄົນ ຢູ່ຫຼວງພະບາງ. ຮ້ານລາວແບບທີໜຶ່ງເລີຍນະ ໄວລຸ້ນມັກໄປຕັດ ໄປຕັດນຳຕະຫຼອດ. ເຮົາຍັງບໍ່ໄດ້ກິນອັນຊາລາເປົາເດ້. ຊາລາເປົາ. ຊາລາເປົາອັນໂຕອັນບ້ານບ່າວຫັ້ນນະ. ແບບອັນຊາລາເປົານ້ອງ ແບບນ້ອງເປີດແມ່ນແອັບ ມັນກຣັບ ກຣັບຢູ່ຫວຽດ ແລ້ວກໍນ້ອງຊື້ຢູ່ຫັ້ນ ເຂົາເອົາມາໃຫ້ເຮືອນເຮົາກໍໄດ້. ໂອ້ ບໍ່ຕ້ອງໄປຮ້ານນະ. ບໍ່ ເຫັນເຂົາຂີ່ລົດຈັກເລາະເດ້. ບໍ່ຖ້າເອີ້ນແກັບ. ບໍ່ຕ້ອງເອີ້ນ ມັນເຂົາເຮັດບໍ່ແຊບ. ບໍ່ ເອີ ເອີ້ນລົດຈັກມັນບໍ່ແຊບ. ເອີ ບໍ່ແຊບ. ມັນເປີດໃສ່ລຳໂພງແລ້ວ ແມ່ນ ເປີດດັງໆ. ຢູ່ຫັ້ນມັນກໍເຮັດ ບາງທີລາວກໍເຮັດ ມັນອາດຈະບໍ່ຊ່າງບອກ ແຕ່ວ່າມັນຢ້ານມັນກິນ ມັນເປັນແນວນີ້ເປັນແນວນັ້ນ. ບໍ່ມັກຄືກັນ ເນາະ ມັນບໍ່ສະອາດບໍ? ແມ່ນ. ບໍ່ແຊບອີກ. ບໍ່ແຊບ. ໄປຮ້ານໄປນີ້ຢ່າງດີກວ່າ. ຢາກກິນອັນ ຍໍຈືນ ຍັງບໍ່ໄດ້ກິນຍໍຈືນ. ພາສາຫວຽດເອີ້ນອີ່ຫຍັງອ້າຍ? ຍໍ. ຍໍ. ຍໍທີ່ມັນຈືນນະ. ແມ່ນໆ. ກໍເອີ້ນຍໍຄືກັນເນາະ. ແລ້ວກໍກິນແນວໃດແລ້ວ? ກິນອັນອາຫານຫຍັງ? ໂອ້ ກິນແຕ່ເຝີກັບອັນບັນໂບ ເຂົ້າປຸ້ນ ເຂົ້າປຸ້ນໃສ່ອັນນ້ຳຊຸບອັນງົວນະ. ງົວ. ເອີ ງົວ. ແມ່ນ ເຂົ້າປຸ້ນ. ໂອ້ຍ ເຂົາກິນອັນຊີ້ນໝູ ອັນອາຫານເວນະ. ອາຫານເວ. ເວແຮງແຊບຫຼາຍ. ໂອ້ ບຸນຊາບໍ? ເຂົາເອີ້ນ ນ້ອງໄປນຳ ນ້ອງໄປຊອກລະມັນ ນ້ອງໄປຊອກກິນອັນໝີ່ກວາງ ອັນ ໝີ່ກວາງ. ແມ່ນ ນ້ອງເອີ້ນໝີ່ກວາງຫູຈິ້ວ ແລ້ວເຂົາຮູ້ຫຼາຍ. ມັນເປັນຈັ່ງໃດ? ມັນເປັນຖ້ວຍ? ມັນຢູ່ດ້ານຫຼັງເລີຍ ມັນແມ່ນອາຫານດັງນະ. ໂອ້. ອາຫານດັງນີ້ ມັນແຮງແຊບຫຼາຍ. ຢ້ານນ້ອງບໍ່ຈື່ ບາງທີອັນໄອ້ ເອີ ອ້າຍພິມລະສົ່ງມາ. ແມ່ນ ເສັ້ນຫ້າຢູ່ຫັ້ນກໍອ້າຍເອົາໃຫ້ຮູບມີຫຍັງນະ ນ້ອງເບິ່ງ ກໍນ້ອງໄປຊອກກິນ ແຮງແຊບຫຼາຍ. ຢູ່ຮອຍອັນເດ ກິນຫຍັງຈັ່ງແຊບ? ຢູ່ອາຫານນະ ມັນມີແຕ່ແປ້ງ ກິນແຕ່ທຳມະດາ. ບໍ? ກໍມີແຕ່ໝີ່ກວາງ. ໝີ່ກວາງ. ໝີ່ກວາງ. ແບບໜຶ່ງມັນຕັດແລ້ວຫຼາຍ ກໍສົ່ງຮູບໃຫ້ນ້ອງ. ໂອເຄ. ຢູ່ອາຫານມີແຊບ ມີອາຫານແຊບ ມີ ແຕ່ວ່າອ້າຍກໍບໍ່ຊ່າງບອກ ຈະໄດ້ກິນມື້ເຊົ້າຈັກວ່າ. ຄັນຕັດແລະສະນີ້ລາຄາເທົ່າໃດ? ສະຜົມແຕ່ 35 ພັນ. 35. ຄືແບບມັນນອນໄປ ນອນໄປ ມັນເສຍເງິນຫຼາຍ. ໝົດຫຼາຍເດ້. ໝົດຫຼາຍ. ໃນອັນນີ້ກໍໝົດຫຼາຍ. ຂີດຄິ້ວໃຫ້ເຮົາແດ່ ຂີດຝັ່ງ. ເອີ ອ້າຍໄປເຮັດແມ້ນີ້. ອ້າຍກໍຢາກເຮັດ ແຕ່ວ່າແມ່ລາວດ່າຫຼາຍ. ແມ່ດ່າຫຼາຍ ແມ່ດ່າຫຼາຍ. ອັນນີ້ເບິ່ງ ຕະກີ້ສັກໝຶກໄດ້ກັບບ້ານ ບໍ່ ແມ່ດ່າທຸກມື້ເລີຍ. ບໍ່ ສັກໝຶກແມ່ດ່າ. ອ້າຍບໍ່ໄດ້ຢູ່ນີ້ບໍ່? ຢູ່ດານັງບໍ່? ບໍ່ໄດ້ຢູ່ນີ້ຕິບ້ານ? ບ້ານນະຢູ່ເວ. ຢູ່ເວ. ອ້າຍມັກສອງບ້ານ ອ້າຍມັກດານັງກັບເວເລີຍ ໄປໆມາໆ. ໂອ້ ເວໄກບໍ່? ເວກໍບໍ່ໄກ. ໂອ້ ລືມບອກນ້ອງນະ ນ້ອງໄປຂຶ້ນເທິງຢູ່ບ່ອນ ເອີ ນີ້ນະ ຊິຂຶ້ນພູນີ້ນະ ຊິໄປຂຶ້ນພູງາມໆນີ້ນະ. ເອົາແມ່ນ ນ້ອງໄປຕິ? ຍັງໆ ນີ້ມັນຊື່ຫຍັງເບາະ? ງາມໆ ໝູ່ ອ້າຍລືມຊື່ ໝູ່ ດຽວໃຫ້ເວີນ. ໝູ່ເຮົາຄົນຫວຽດນີ້ ມັນສົ່ງໃຫ້ນີ້ເດ້ ດຽວໃຫ້ເວີນເດ້. ແມ່ນແລ້ວ ດຽວໃຫ້ເວີນ. ງາມເນາະ. ແຮງງາມຫຼາຍ. ດຽວ ໃກ້ໆນີ້ເບາະ? ດຽວໃຫ້ເວີນ. ມັນໝໍໆຢູ່ນີ້ 6 ກິ 7 ກິໂລແມັດນີ້ຍັງຕິ ມັນກໍບໍ່ໄກຫຼາຍ. ໂອ້ ຂັບລົດໄປເອົາ. ໂອເຄ. ໄປນຳອ້າຍອະ. ໄປບໍ່? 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 ເຮົາມີລົດເດ້ ຂີ່ລົດຈັກນີ້. ໂອ້ ອ້າຍກໍມີລົດນຳ. 38 ນາທີ. ໂອ້ 21 ກິໂລເດ້. ນ້ອງໄປຖ່າຍວິດີໂອເລີຍຕິ? ແມ່ນ ເຮົາຊິໄປນີ້ແຫຼະ ໄດ້ມາຕັດຜົມແລ້ວ ເຮົາຊິໄປພູເຂົານີ້. ອ້າຍກໍຢາກໄປ. ໄປວະ? ອ້າຍຖາມຜູ້ນີ້ກ່ອນ. ປິດຮ້ານເລີຍ. ເອີ ອ້າຍຖາມລາວກ່ອນ. ເບຍ ລໍປິດຮ້ານເລີຍເນາະ. ອ້າວ ບໍ່ເຫັນກັນດົນ ກໍລົມຈັ່ງຊີ້ແຫຼະທຸກຄົນ. ໄປຕັດນຳລາວຄັ້ງແລກ ລົມຈັ່ງຊີ້. ກົບໄປຢູ່ຫຼວງພະບາງ ກໍມີໝູ່ແຕ່ຄົນດຽວຕອນ ໝູ່ກໍແນະນຳ ເຮົາກໍຮັກແພງເນາະ ເຮົາໄປຢູ່ຫັ້ນ ເຮົາກໍລົມແຕ່ລະຄົນອີ່ຫຍັງ. ໂອເຄ ໄປໄດ້. ໂອເຄ ໄປ. ອ້າຍສົ່ງໃຫ້ນ້ອງໄປຊົ່ວໂມງໜຶ່ງ 2 ຊົ່ວໂມງນີ້ແຫຼະ ໃຫ້ນ້ອງເບິ່ງອັນແດ່ວໃຫ້ເບິ່ງນີ້. ບໍ່ ໂອເຄ. ເອີ ອັນບ່ອນໃດງາມຫຼາຍກໍບອກໃຫ້ນ້ອງຮູ້. ໂອເຄ. ອັນມີຢູ່ຫັ້ນມັນເຂົາເອີ້ນແຕ່ ຄວາມໄມ້ງານ. ໄປຢູ່ຫັ້ນແລ້ວນ້ອງກິນແຕ່ກາເຟ ກິນເຂົ້າກໍໄດ້. ໂອ້ ແຕ່ວ່ານ້ອງເບິ່ງເຂົາເຮັດ ເບິ່ງງາມນີ້. ອັນມີຫຍັງກໍ ມີ ອາດຈະບໍ່ຊ່າງເວົ້ານະ ແຕ່ວ່າມັນແບບມັນເຫັນມັນໜ້າຕາຂອງຖ່າຍຮູບ ຖ່າຍວິດີໂອໃຫ້ງາມຫຼາຍ. ງາມເນາະ. ງາມ. ແລ້ວໆລະ ຕັດແລ້ວໆລະ ສົ່ງນ້ອງໄປ. ໂອເຄ ເອົາ ຕັດເນາະ. ໄປສອງລົດ ອາດຈະໄປລົດອ້າຍ. ໄປນຳກັນເລີຍ ຂີ່ລົດຈັກ. ອາຈານ ລົດມັນເຊົ່າ ມັນໄປສອງຄົນໜຶ່ງ ມັນໃຫຍ່ໆແນວນີ້. ເອີ ມັນຊິຂຶ້ນຄ້ອຍບໍ່ໄດ້. ເອີ ແມ່ນເນາະ. ແຕ່ພໍດີມັນແຂງໃຫ້ມັນຄັກ ແຕ່ວ່າອ້າຍກັບລະອ້າຍກັບເລີຍ. ໂດຍ ໂອເຄ ໄດ້ ໄດ້. ແອບໄປຢູ່ທາງນີ້ແລ້ວ ແລ້ວນ້ອງອອກມາຫຼັງໂກເວີຍເລີຍ. ໂອເຄ. ເອີ ມີຫຼັງໂກເໝືອນກັບງາມ. ໂອເຄ ຕັດແລ້ວ ແລ້ວກະສະຜົມທຸກຄົນ ສະຜົມຕອນ 35. ອ້າຍຕັດໃຫ້ ທີ່ຮ້ານດີບໍ່? ນີ້ ສະຜົມຄັ້ງແລກຢູ່ຫວຽດ. ອ້າຍ ລ້ານໜ້າ ລ້ານໜ້າເລີຍນະ. ຜູ້ຊາຍ ອັນນັ້ນບໍ່ໄດ້ຫວາ ບໍ່ມີຫຼຸດໄດ້ຫວາ ຜູ້ຊາຍຜົມສັ້ນ. ຜູ້ຊາຍຜົມສັ້ນມີ. ເອົາເງິນກີບໃຫ້ໄດ້ບໍ່ນີ້? ເອີ ເງິນກີບອະ ມີເງິນກີບ ເອົາມາ. ມີອະໄລຕິງກີບບໍ່? ເກັບໄວ້ແບບລ້ານໜ້າເລີຍນະ ແບບລ້ານໜ້າ ອ້າຍບໍ່ເອົາເງິນ. ໂອ້ ລ້າງໜ້າອີກ. ແມ່ນ ລ້ານໜ້າໃຫ້ ລ້ານຟຣີໃຫ້. ໂອ້ ໂດນນ້ອງຊາຍມາຫຼິ້ນນຳ. ແທນທີ່ວ່າຊິຕັດຜົມຟຣີໃຫ້ ເວົ້າຫຍອກໄປເຈີ. ບໍ່ເປັນຫຍັງ ຟຣີກໍໄດ້ ແຕ່ວ່ານອນລຽນອ້າຍກິນເບຍ. ລ້ຽງເບຍແຮ່ງເບິດຫຼາຍກ່ອນເນາະ ຈ່າຍເອົາຊະ. ຜົມກໍມີໜ້ອຍເນາະທຸກຄົນ. ແມ່ນ ຜົມມີໜ້ອຍ. ຜົມເຮົານີ້ນະມີໜ້ອຍນະ. ແມ່ນ ຜົມບໍ່ຍາວເດ້. ນ້ອງຕັດສັ້ນເດ້ ສະໄຕເຮົາມັກນະ. ແມ່ນ ຕັດສັ້ນເອົາ. 35 ເນາະທຸກຄົນ. ຜູ້ຍິງກໍ 35 ຫວາອ້າຍ? ຜູ້ຍິງກໍ 35. ໂອ້ ລາຄາສ່ຳກັນເລີຍ. ສ່ຳກັນ ບາງທີກໍຫຼາຍກວ່າລະ. ຜູ້ຍິງຍາກກວ່າຕິສະ? ແມ່ນ ຜູ້ຍິງຫຼາຍກວ່າລະ ແບບ 5000 ອີ່ຫຍັງແລ້ວ. ເອີ ຜູ້ຍິງຜົມຍາວເດ້. ຜົມຍາວ. ຜູ້ຊາຍຜົມສັ້ນ ມື້ດຽວ ເສຍເວລາເປົ່າຜົມໂດນ. ເອີ ແມ່ນ. ແຕ່ກໍສະບາຍແລ້ວເນາະ. ອັນນີ້ເປັນຄັ້ງທີສອງໃນຊີວິດທີ່ວ່າສະຜົມຢູ່ຮ້ານ. ຄັ້ງທີໜຶ່ງແມ່ນຢູ່ຫຼວງພະບາງ ແລະ ຄັ້ງທີສອງຢູ່ຫວຽດ. ເບິ່ງລາວນວດໃຫ້ຄັກ ສະບາຍ. ໜ້າມັນເນາະ ເຈັບຂີ້ຝຸ່ນ ຖາມວ່າລ້າງໜ້າໃຫ້ບໍ່? ລະບຽບ. ໂອ້ ໄອ້ນ້ອຍ ຕັດຜົມຢູ່ຫວຽດນີ້ຄັກເວີຍ. ຄັກ. ເຮົາໄປຕັດຢູ່ອິນເດຍນີ້ ໂອ້ ມັນສີດນ້ຳໃສ່ໜ້າໝົດ. ບໍ່ 60 ພັນ. ສ່ຳກັນ ໂອລະສະສອງເທື່ອທຸກຄົນ. ແຕ່ວ່າຕັດຜົມຢູ່ຮ້ານອ້າຍລະ ກໍໄດ້ອ້າຍສົ່ງໄປຫຼິ້ນອີກ. ວ່າ ໂອ້ ສະແລ້ວກໍນວດ. ກໍຄຸ້ມຄ່າຢູ່ 35 ຜູ້ຍິງກໍ 35 ແທນທີ່ຜູ້ຊາຍຊິລົດເຄິ່ງໜຶ່ງຜົມສັ້ນ. ເບິ່ງລະນວດຄັກ. ເຂົ້າໃຈແລ້ວວັນນີ້ວ່າເປັນຫຍັງຜູ້ຍິງຄືມັກເຂົ້າໄປຮ້ານເສີມສວຍໄປສະຜົມ ເຂົາຈະນວດຄັກເດ້ ຜ່ອນຄາຍ. ຈິ້ວ ຂາຍ ເພື່ອນວດ ແລ້ວກະໃສ່ຢານວດ ການນວດຫຼັງ ນວດຄໍ ນວດຂາ. ສະບາຍເລີຍ ຜ່ອນຄາຍ. ອ້າຍນ້ອຍລາວກໍນວດຫວາ? ນີ້ລາວນວດຢູ່. ໂອ້ ສາວນີ້ລາວພີ່ກໍນວດເລີຍ. ໂອ້ ບໍ່ ແບບນວດຫຼັງນວດແອວລາວກໍນວດຫວາ? ແມ່ນ. ໂອ້ ລາວນວດຄັກ. ລ້າງໜ້າ ໄອ້ນ້ອຍລ້າງໜ້າຟຣີ. ເຄີຍມີຜູ້ໃດລ້າງໜ້າຈັກເທື່ອ? ອາດຈະມີແຕ່ແມ່ເນາະ. Mái tóc là góc con người mà. Nó dùng, thứ nhất là dùng để bảo vệ, thứ hai là dùng để trang trí khuôn mặt. Có mái tóc, ví dụ mà có mái tóc nhìn khác, nhìn khác hẳn. Tầm vài năm nữa là ra bút đi luôn à. Bắt bút đi luôn này. Mà bút đi khó lắm. Bút đi ít người có. Thường là trắng thì cái màu trắng thì bên này là đen thì bên kia. Không hài hòa được. Mong là cái bút đi. ສະດົນ ປຽກປານນັ້ນ ລືມແກ້ເສື້ອ. Mất quy định, một ngày mang 300 ngàn. Dễ sợ không? Có ai ăn uống ngày 300 ngàn? ປຽກເບິດ. Nhiều khi tối về quất bia rồi này kia hết 200-300 ngàn nữa. Hai lon bia. ຄັບຜົມ. Mình uống ba lon bia mình cũng được. Dễ sợ. Cái nồi lẩu rồi, cái nồi lẩu to, ba người ăn, hai ba người ăn rồi. Ăn được rồi. Con mẹ mới phải ຕັດແລ້ວລະທຸກຄົນ. ໂອ້ ຄັກຫຼາຍ. ເທົ່າໃດຊິສະແກນຈ່າຍນີ້? ທະນາຄານຕົວໃດ? 95 ພັນ. 95 ຊິສະແກນຈ່າຍ ສະແກນເງິນລາວໄດ້ບໍ່? ສະແກນລາວ ສະແກນລາວ. ເອົາແຕ່ 9 ລ້ານ 5 ແສນກໍໄດ້. 9 ລ້ານ 5 ແສນ ບໍ່ມີເງິນເລີຍ ຕິດໜີ້ໂອ້ນີ້. ກໍໄດ້ ຢູ່ນີ້ກໍໄດ້ ຢູ່ນີ້ອ້າຍຊອກເມຍໃຫ້. ຕິດໜີ້ເດີ ແລ້ວໄປເອົາຢູ່ລາວເດີ. ເວລາໄປ. ອົາເງິນກີບໄດ້ບໍ່? ມີເງິນກີບເດ້. ກີບຜູ້ດີມັນບໍ່ມັກ ອາດຈະມີຫຼາຍແລ້ວຢູ່ເຮືອນຫຼາຍ. ເຮົາຈ່າຍເງິນກ່ອນແລ້ວເຮົາຊິອອກໄປ. ຮັລໂຫຼ. ບໍ່ເວົ້າແມ້ ຈົ່ງເວົ້າພາສາລາວແມ້ ສະບາຍດີເຈົ້າ. ເວົ້າເມື່ອກີ້ແລ້ວ. ເນາະ ເມື່ອກີ້ລົມກັນ. ເອີ ເມື່ອກີ້ລົມແລ້ວ ເວົ້າຫຼາຍແລ້ວມັນບໍ່ຄັກ. ເງິນຫວຽດຄັກເດ້ ມັນຖືກ Welcome to Vietnam. ຖືກນ້ຳມັນບໍ່ເປື່ອຍເດ້. ແມ່ນ. ມັນແບບ ມັນບໍ່ອັນນັ້ນ ມັນແຫ້ງໄວ. ຂອບໃຈຫຼາຍໆ. ຫຼຸດໃຫ້ແດ່ແມ້. ເອີ ເອົາ 90 ພັນ. ເພິ່ນແຖມອັນລ້າງໜ້າໃຫ້ເນາະ. ໂອ້ຍ ລ້າງແບບກ້ຽງເລີຍ. ໂອ້ ລາວນວດຄັກເວີຍ ລາວນວດຄັກ ນວດຄໍໄຫຼ່ໄປເປາະໆໆໆ ມີການຕົບຫົວອີກ. ລາວມຶນເຮົາບໍ່? ບໍ່ແມ່ນອ້າຍບອກລາວບໍ່? ອ້າຍບອກລາວໃຫ້ຕົບຫົວ. ແມ່ນ ອ້າຍບອກລາວໃຫ້ຕົບຫົວ. ອ້າຍບອກລາວແມ່ນເຮັດໃຫ້ນ້ອງຄັກໆນະ ເຮັດໃຫ້ຄັກໆ. ກຳເອີນເນາະ ກຳເອີນ. ເຮັດນວດໆຫຼາຍໆ ໃຫ້ນ້ອງສະບາຍ. ຂອບໃຈຫຼາຍໆ. ຫຼາຍບ່ອນ ຖ່າຍວິດີໂອງາມໆ. ລູກຄ້າເພິ່ນກໍຖ້າເຕັມເລີຍ. ເຮົາຊິອອກໄປກ່ອນໄດ໋ນີ້. ເອີ ຂອບໃຈ. ຊິອອກໄປອັນ ອີ່ຫຍັງເກາະ? ໄປ ອັນຫຍັງເກາະ? ແດວໄຮເວີນ. ແດວໄຮເວີນ. ໂອເຄ. ໄປ ທີ່ມັນຝົນຕົກ ເອົາ ມີແລ້ວ ເສື້ອກັນຝົນມີລະ. ເປັນຝົນນະ ຝົນກັບແບບມັນອາກາດບໍ່ເຫັນຫຍັງ ວ່າ ກຳເອີນແອ່ງ. ເອີ ແໝ ຂອບໃຈອ້າຍເດີ. ຂອບໃຈຫຼາຍໆ ກຳເອີນຍຽວ ໆ ກຳເອີນຍຽວໆ. ຄັນວ່າແຊບຫຼາຍ ພາສາຫວຽດວ່າຈັ່ງໃດ? ແຊບຫຼາຍ. ແຊບຫຼາຍອະ ງອນ ງອນກວ່າ. ງອນກວ່າ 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 ເອີ ງອນກວ່າ ງອນກວ່າ. ກຳເອີນແອ່ງ. ເອີ ກຳເອີນແອ່ງ ອີ່ຫຍັງກໍຫຼາຍໆ. ໂອເຄ. ໄປກ່ອນ ໄປກ່ອນ ຂອບໃຈອ້າຍ. ບາຍບາຍ. ເອົ້າ ລັອກຫັ້ນ. ເອົາ ໂອ້ ເລື່ອນ ຂອບໃຈ ຂອບໃຈ. ເອົາໄວ້ກິນເບຍນຳກັນເນາະ. ໂອເຄ ບາຍບາຍ. ໂອ້ ທຸກຄົນ ຖືວ່າຄັກເນາະ ຄັ້ງແລກປະສົບການຕັດຜົມຢູ່ນີ້. ໂອ້ໂຫ ສຽງເພງ ກໍຖືວ່າຄັກເນາະ ປະສົບການຖືວ່າ 10 ເຕັມ 10 ເລີຍ. ຕັດຜົມ ແລ້ວກະນວດໜ້າ ສະຜົມຄັ້ງແລກຢູ່ຫວຽດ. ມາຫາອ້າຍລາວ ຫາເບິ່ງເນາະ ຄັນວ່າລາວວ່າງບໍ່ ກົບກະຊິໄປໝ່ອງອື່ນເດ້ ເຮົາບໍ່ໄດ້ນອນດານັງກັນເນາະ. ບາຍບາຍ ເຈີກັນຄລິບໜ້າ ບາຍບາຍ.